ເລກທີເທົ່າໃດນະ? ເລກທີ 692 ມີນຳເບີເລກທີ 692 ພີ່ນ້ອງ. ນີ້ ຂ້າພະເຈົ້າມີໃບປະຕັງ ເສຍພາສີທຸກປີ ລາຍງານທຸກປີ ຣີພອດທຸກປີ. ແຕ່ວ່າພວກມາເປັນແນວລາວມ້າງຊາດຫັ້ນນະ ເຈົ້າຊິວ່າມີໃບອະນຸຍາດມາເຮັດການເມືອງໃນການາດານີ້ຫວາ? ບໍ່ມີທາງ. ຢ່າງເກັ່ງເຈົ້າກໍໄດ້ໃບອະນຸຍາດວ່າເປັນອົງກອນແຜ່ເງິນຂໍທານ ເພື່ອຊິໄປຊ່ອຍລາວແດງໄດ້ເທົ່ານັ້ນ. ແຕ່ເຈົ້າຈະເຮັດນອກເໜືອໄປກວ່ານັ້ນບໍ່ໄດ້. ແລ້ວເປັນຫຍັງເຈົ້າຈັກໄປປະກາດໂຕວ່າເຈົ້າເປັນແນວລາວສ້າງຊາດ? ເປັນຫຍັງເຈົ້າຈັກໄປປະກາດວ່າເຈົ້າເປັນແນວໂຮມແນວລາວສ້າງຊາດ? ຮັບໃຊ້ແຜນການນະໂຍບາຍເປັນ 10 ປີມາ. ເຈົ້ານອກເລື່ອງ. ເຈົ້າອີລີກັລ ເຈົ້າບໍ່ຖືກກົດໝາຍ ເຈົ້ານອກກົດໝາຍ. ຖ້າແມ ຄັນແນ່ໃຈວ່າລັດຖະບານການາດາອະນຸຍາດໃຫ້ເຈົ້າເຮັດການເມືອງນະ ໃຫ້ເຈົ້າໄປເປັນແນວລາວສ້າງຊາດ ໃຫ້ເຈົ້າເປັນແນວລາວມ້າງຊາດຫັ້ນນະ ເອົາມາໂລດ. ມີແລ້ວເອົາມາໂລດ. ບໍ່ມີຈັກເທື່ອປະເທດການາດາຊິໄປອອກກົດໝາຍໃຫ້ເຈົ້າເປັນພັກການເມືອງຄອມມູນິດມາຢູ່ໃນການາດານີ້ນະ. ພັກການເມືອງຂອງປະເທດລາວມາເຄື່ອນໄຫວໃນປະເທດການາດາ ເປັນໄປບໍ່ໄດ້ພີ່ນ້ອງ. ມັນເປັນໄປບໍ່ໄດ້. ນັ້ນແຫຼະ ມັນຊິມາອ້າງຫຍັງ? ຕາປານນັ້ນ ຄົນບໍ່ມີປັນຍາ ຄົນບໍ່ມີຄວາມ ເຂົາກໍຊິມີຕິ ເຂົາຈັ່ງກ້າ ເພິ່ນວ່າ. ມີຄົນໄປຖາມເພິ່ນ ໄປຖາມຄະນະຂອງພວກເພິ່ນແຫຼະ ເຂົາມີໃບອະນຸຍາດບໍ່ ເຂົາຈຶ່ງຊິມາເຮັດການເມືອງໃນນີ້ນະ? ພວກເພິ່ນສົງໄສກັນວ່າ ກໍຊິມີຕິ ເຂົາຈັ່ງກ້າເຮັດ ເພິ່ນວ່າ. ຂ້າພະເຈົ້າຂໍຕອບ ແລະ ຟັນທົງໄປໂລດ. ຂະໜາດຂ້າພະເຈົ້າຂໍອົງກອນອັນນີ້ນະ ກົດໝາຍອັນນີ້ນະ ການຈັດຕັ້ງທາງການເມືອງນີ້ນະ ຂ້າພະເຈົ້າຂໍເປັນຂັ້ນເປັນຕອນໄປ ບໍ່ແມ່ນງ່າຍເດ້ພີ່ນ້ອງ ບໍ່ແມ່ນງ່າຍເດ້. ເຂົາສອບສວນບໍ່ແມ່ນງ່າຍເດ້ ເຈົ້າຊິອະນຸຍາດໃຫ້ເຈົ້າຫັ້ນນະ. ເຈົ້າບໍ່ມີຄະດີ ເຈົ້າບໍ່ມີອັນຄະດີອາຍາ ເຈົ້າບໍ່ມີບັນຫາການອັນເລື່ອງອື່ນເດ້. ເຈົ້າບໍ່ເປັນຄາດຕະກອນ ເຈົ້າບໍ່ນັ້ນນີ້ເດ້ ເຈົ້າຈະໄດ້ເດ້ພີ່ນ້ອງເອີຍ. ເຈົ້າມີຄວາມສາມາດເດ້ ເຈົ້າຈັ່ງໄດ້ເດ້. ຊິຈະມາເປັນປະທານອັນນະ ການຕໍ່ສູ້ເພື່ອເສລີພາບ ແລະ ປະຊາທິປະໄຕນີ້ນະ ທີ່ຂ້າພະເຈົ້າເປັນຢູ່ຕອນນີ້ນະ ຂ້າພະເຈົ້າມີໜ້າທີ່ເດ້. ຂ້າພະເຈົ້າບໍ່ໄດ້ເຮັດສ່ວນຕົວນີ້ເດີ. ບອກໃສ່ຟັງເດີ ບອກໃຫ້ຟັງເດີ. ອັນນີ້ບໍ່ເລື່ອງສ່ວນຕົວນະ. ເອົ້າ ຄັນຜູ້ໃດຄິດວ່າຍັງເປັນເລື່ອງສ່ວນຕົວຢູ່ກໍເບິ່ງເອົາເດີ. ລັດຖະບານການາດາເຂົາປະກາດ ເຂົາບໍ່ໄດ້ແມ່ນຂ້າພະເຈົ້າສ່ວນຕົວເດ້ນີ້. ຂ້າພະເຈົ້າເປັນຜູ້ບໍລິຫານ ແລະ ປະທານ ເປັນປະທານການຕໍ່ສູ້ ເປັນປະທານຂອງສິດທິມະນຸດ ແລະ ຕໍ່ສູ້ທາງການເມືອງ. ແມ່ນມິນິສເປັນຜູ້ອອກໃຫ້ ລັດຖະມົນຕີ ເຫັນບໍ່? ກະຊວງການຕ່າງປະເທດເດ້. ກະຊວງການປົກຄອງເດ້ພີ່ນ້ອງ. Ministère de l'Industrie et des Sciences et Technologies ໄດ້ອອກໃຫ້ນີ້ນະພີ່ນ້ອງ. ມັນບໍ່ແມ່ນຂ້າພະເຈົ້າຊິມາເວົ້າບອງໆ ບໍ່ມີໜັງສຽນໜັງສື ບໍ່ມີຫຍັງນີ້. ໃຫ້ເບິ່ງເອົາ ແລະ ມີໜັງສືຂອງລັດຖະບານຢ້ຳມາຫຼາຍອັນ. ຢ້ຳມາຫຼາຍອັນພີ່ນ້ອງ. ດຽວ ຍັງມີອີກ ລັດຖະມົນຕີທີ່ເຂົາເຈົ້າຢ້ຳມານີ້ນະ ແລະ ເພື່ອຕັດທີ່ຄົນເວົ້າວ່າ ດູຖູກຢຽດຫຍາມວ່າຂ້າພະເຈົ້ານີ້ເປັນເລື່ອງສ່ວນຕົວນະ. ນີ້ ລັດຖະມົນຕີຕ່າງປະເທດ ອ່ານເອົາ ຄັນອ່ານເປັນອ່ານເອົາ. ອັນນີ້ວ່າເລື່ອງສ່ວນຕົວ ເລື່ອງສ່ວນຕົວແມ່ນໃຜຊິມາໃຫ້ອະນຸຍາດເຈົ້າເຮັດ? ບໍ່ມີ. ອັນນີ້ແຈ້ງໂລດເດີ. ດັ່ງນັ້ນພວກມັນເວົ້າວ່າ ມັນເປັນແນວໂຮມສ້າງຊາດຫັ້ນນະ ແນວລາວສ້າງຊາດຫັ້ນນະ. ແລ້ວເປັນແນວລາວສ້າງຊາດ ແລ້ວຊິມາໄດ້ອັນນັ້ນນະ ໃບອະນຸຍາດເຮັດວຽກເຄື່ອນໄຫວການເມືອງ ໂຄສະນາຊວນເຊື່ອ ແລະ ມາສ້າງຄວາມຫຍຸ້ງຍາກສັບສົນຢູ່ໃນສັງຄົມລາວໃນຕ່າງແດນນີ້ ບໍ່ມີທາງ. ຂ້າພະເຈົ້າຟັນທົງໂລດ ມັນບໍ່ມີ. ດັ່ງນັ້ນມັນຜິດກົດໝາຍເຕັມໆ. ຜູ້ໃດໄປປະກາດໂຕເປັນແນວໂຮມສ້າງຊາດນັ້ນນະ ມັນຜິດກົດໝາຍເຕັມໆ ພີ່ນ້ອງ. ແມ່ນອີລີກັລ ແມ່ນລະເມີດ. ເຫັນບໍ່? ແມ່ນ Enfreindre à la loi flagrant ພີ່ນ້ອງ ແມ່ນ enfreindre à la loi ເດ້ ພີ່ນ້ອງເອີຍ ຟັງຄັກໆເດີ. ອັນນີ້ແຫຼະ ອັນຊິມາເຊື່ອວ່າເຂົາມີກົດໝາຍ ເຂົາຈັ່ງເຮັດໄດ້ ທູດກໍມາຫາ ໂນ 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 ບໍ່ກ່ຽວກັນ. ທູດລາວທີ່ມາການາດາ ທູດລາວທີ່ມາເຄື່ອນໄຫວນີ້ ບໍ່ຖືກກົດໝາຍ. ມັນມາແບບໜ້າດ້ານ ມັນມາແບບໜ້າມຶນ ລັກມາເພື່ອສ້າງຄວາມແຕກແຍກ ເພື່ອໃຫ້ຄົນລາວຜິດກັນຫັ້ນນະ. ອັນນັ້ນມັນມາ ມັນລັກມາ. ຖ້າເຈີຂ້າພະເຈົ້າກໍກິນສົ້ນໜ່ອງ ພີ່ນ້ອງ. ດີແຕ່ມັນບໍ່ເຈີຂ້າພະເຈົ້າ ຖ້າເຈີແລ້ວກິນສົ້ນໜ່ອງ. ຄັນຂ້າພະເຈົ້ານອກແລ້ວ ຢ່າວ່າຂ້າພະເຈົ້ານອກເດີ ໝູບຕາຟາບເດີ ຊິບອກໃຫ້. ບໍ່ແມ່ນຄວາມຮຸນແຮງຫຍັງເບິດ ໝູບຕາຟາບ. ຂຶ້ນສານໄປ ຂ້າພະເຈົ້າກໍບອກວ່າ ອັນນີ້ມັນເຫຼືອອົດ. ລັດຖະບານທີ່ຂ້າພໍ່ຂ້າແມ່ຂ້ອຍ, ລັດຖະບານທີ່ທຳລາຍເຮືອນຊານບ້ານຊ່ອງຂ້ອຍ, ລັດຖະບານທີ່ທຳລາຍອະນາຄົດຂອງຂ້ອຍ, ຄົນລາວເປັນຫຼາຍລ້ານຄົນແຕກໜີຈາກປະເທດນ້ອຍໆ. ຄັນຂ້າພະເຈົ້າບໍ່ຊະນະນີ້ນະ ໃຫ້ຟາດໜ້າໂລດ ພີ່ນ້ອງເອີຍ. ສູ້ຄະດີບໍ່ສູ້ຂ້າພະເຈົ້າດອກ. ມຶງມາໂລດບັກທູດນະ, ມຶງມາໂລດ. ເຊີນມຶງມາທັງໂຄດມຶງພຸ້ນ ພີ່ນ້ອງເອີຍ. ນີ້ ເຊີນມາທັງໂຄດ. ທູດນະບໍ່ມີສິດຈະມາເຄື່ອນໄຫວຕໍ່ອົບພະຍົບທີ່ເຈົ້າໄລ່ຂ້າໄລ່ແກງແລ້ວ ບໍ່ມີ ແລະ ບໍ່ມີສິດຈະມາພົວພັນອີກ. ພີ່ນ້ອງເຫັນບໍ່? ຮິດເລີມັນຂ້າຄົນເຢຍລະມັນ, ຄົນເຢຍລະມັນຂ້າຄົນຢິວ. ແລ້ວທະຫານ ຫຼືວ່າອະດີດທະຫານຂອງຮິດເລີນະ ຕາມໄປຢູ່ການາດາ, ລີ້ຢູ່, ມິດຢູ່, ເຂົາກໍນຳຈັບເອົາໄປ. ແລະ ຖ້າໄປໃກ້ພວກຢິວ, ເຂົາສັ່ງຈັດການຕິດຄຸກຕະຫຼອດຊີວິດພຸ້ນ. ຂະໜາດວ່າແລ້ວໄປແລ້ວ 50 ປີເດ້, ຄະດີຈົບໄປແລ້ວ 50 ປີ, ແຕ່ຍັງນຳຈັບກັນຢູ່, 70 ປີກໍຍັງນຳຈັບຢູ່. ຫວ່າງຂ້າພະເຈົ້າມາຮອດການາດາໃໝ່ໆ, ຄົນທະຫານເຢຍລະມັນປົດເຄື່ອງອອກເບິດ, ລີ້ໂຕມາເປັນພົນລະເຮືອນ, ເຂົາສືບໄດ້ ອາຍຸ 80 90 ແລ້ວ, ເຂົາຍັງຈັບຄືນໄປເຂົ້າຄຸກ ພີ່ນ້ອງ. ເຫັນບໍ່? ອັນນີ້ຄະດີເຈົ້າບໍ່ທັນຂຶ້ນໃດ໋, ຄະດີລາວແດງນີ້ນະ ຍັງບໍ່ທັນຂຶ້ນສານພໍດີໃດ໋ ພີ່ນ້ອງເອີຍ. ຢ່າຟ້າວຕາຍກ່ອນ, ຄັນຜູ້ໃດຟ້າວ ຢ່າຟ້າວຕາຍ, ມີໂອກາດແລ້ວມັນຈະໄດ້ຂຶ້ນສານນະ. ນີ້ແຫຼະພີ່ນ້ອງເນາະ, ອັນນີ້ເປັນເລື່ອງທີ່ວ່າຫຼັກການທີ່ຂ້າພະເຈົ້າເວົ້າໃຫ້ພີ່ນ້ອງເຮົາຟັງ. ບໍ່ແມ່ນຂ້າພະເຈົ້າເຮັດເລື່ອງສ່ວນຕົວທີ່ບໍ່ມັກໃຜແລ້ວມາຜິດຜູ້ນັ້ນ. ໂນ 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 ໂນ. ແມ່ນແລ້ວ, ປະເທດທີ່ມານັ້ນ ມັນຂໍທານມັນລົ້ມຈົມເລີຍນະ. ມັນຈະມາຂໍທານລາວນອກ, ມັນຈະມາຂໍທານຜູ້ທີ່ເປັນວິກຕິມ, ເປັນຜູ້ໄດ້ຮັບເຄາະຮັບກຳຈາກນ້ຳມືຂອງພວກມັນ, ຈາກນ້ຳມືຂອງພວກໂຈນອັນນີ້. ມັນໄລ່ຂ້າໄລ່ແກງ ແລ້ວນະມັນມາຂໍທານນຳເຮົາອີກ. ເຄີຍຂ້າພໍ່ຂ້າແມ່ຂ້າພະເຈົ້າ, ເຄີຍຂ້າພີ່ຂ້ານ້ອງຂ້າພະເຈົ້າ, ເຄີຍທຳລາຍຄົນເຊື້ອຊາດລາວຂອງຂ້າພະເຈົ້າ, ເຄີຍລົ້ມລ້າງປະເທດຂ້າພະເຈົ້າ, ຂາຍແຜ່ນດິນໄປແລ້ວ, ຍັງມາຂໍທານອີກຫວາ? ພວກໜ້າບໍ່ອາຍ, ພວກໜ້າດ້ານ, ພວກໜ້າມຶນ, ພວກສັນດານ, ພວກຮັບໃຊ້ມັນກໍສັນດານ, ພວກໜ້າບໍ່ມີເລືອດ, ພວກບໍ່ມີຢາງອາຍ. ເຂົາຂາຍບໍ່ແຮ່, ເຂົາຂາຍປ່າໄມ້, ເຂົາຂາຍແຜ່ນດິນ, ມຶງເສືອກໜ້າມາຂໍທານໄປຮັບໃຊ້ມັນອີກ. ບັກສັນດານສັດ, ບັກເດຍລະສານ, ບັກຊາດໝາ, ຈັກແມ່ນໃຜເນາະ, ບໍ່ຈັກຊື່ມັນ. ຂ້າພະເຈົ້າບໍ່ຈັກຊື່ມັນ ພີ່ນ້ອງ. ໂອ້ຍ ຢາກປະກາດຊື່ມັນນີ້ ບໍ່ຮູ້ຈັກຊື່ມັນ. ຮູ້ຈັກແຕ່ວ່າມັນໜ້າແຫຼມກັບໜ້າຈືດເທົ່ານັ້ນ. ພີ່ນ້ອງບໍ່ຮູ້ຈັກຊື່ມັນໃດ. ຂ້າພະເຈົ້າບໍ່ຈັກຊື່ມັນ. ນີ້ແຫຼະພີ່ນ້ອງ. ແລ້ວມາບາດນີ້ຂ້າພະເຈົ້າຊິເວົ້າພີ່ນ້ອງຟັງ. ທ່ານໂດນັລ ທຣຳ ປະກາດມື້ຄືນນີ້ນະ, ປະກາດຈັດການອີຣານແລ້ວ. ຄືຊິແມ່ນສຸດທ້າຍອົດທົນວ່າແຫຼະ, ປະກາດເບິດວ່າອີຣານເຮັດຫຍັງມາ, ປີນັ້ນເຮັດຫຍັງ, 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 ທຳລາຍອາເມລິກາຢູ່ໃສ, ເຄື່ອນໄຫວແບບໃດ, ເຮັດຫຍັງໃນໂລກ. ຄືຊິຕັດຫາງປ່ອຍແລ້ວ ຣັດເຊຍກັບອີຣານບາດນີ້ນະ. ຣັດເຊຍໄດ້ຍິນຂ່າວວ່າມາຂໍໃຊ້ເງິນອາເມລິກາອີກແລ້ວ. ແຕ່ກ່ອນຕັ້ງບຣິກຂຶ້ນມາຊິລົ້ມເງິນໂດລາ, ຊິໃຫ້ເງິນໂດລາກາຍເປັນເສືອ ກາຍເປັນກະດາດ ກາຍເປັນເຈ້ຍກະດາດ ກາຍເປັນເຈ້ຍຊິດຊູ. ຄຳປະກາດຂອງພວກບຣິກ ພີ່ນ້ອງ, ຄຳປະກາດຂອງພວກບຣິກ. ຂ້າພະເຈົ້າໄດ້ຍິນປະເທດໄທກໍເວົ້າຄືກັນໃດ໋. ຊິໃຫ້ເງິນອາເມລິກາເປັນເຈ້ຍກະດາດ ເປັນເສດກະດາດ. ຄົນໄທກໍຊິບາງຄົນນັ້ນແຫຼະເວົ້າ, ຂ້າພະເຈົ້າຈຶ່ງໄດ້ຍິນ. ແລ້ວບາດນີ້ບັກໂປຕີນມາທາງລັບ, ຫຼອຍມາໄດ໋, ເຂົາເວົ້າໄດ໋, ຫຼອຍມາໄດ໋, ແມ່ນບໍ່? ມີຜູ້ໃດໄດ້ຍິນບໍ່? ບັກໂປຕີນສົ່ງລູກນ້ອງຫຼອຍມາ ຂໍໃຊ້ເງິນອາເມລິກາເປັນທາງການບາດນີ້. ບໍ່ໃຊ້ເງິນຣູບແລ້ວ, ຂໍໃຊ້ເງິນອາເມລິກາ. ເງິນທີ່ອາເມລິກາເກັບກັກໄວ້ລົງໂທດນັ້ນ ຂໍໃຊ້ຄືນຊະ, ຂໍເອົາມາອອກຊະ. ແລ້ວຂ້ອຍຊິປະກາດ, ຂ້ອຍຊິປະກາດເງິນອາເມລິການັ້ນເປັນເງິນໃຊ້ທົ່ວໂລກ ວ່າຊັ້ນ. ບັກໂປຕີນສົ່ງຄົນມາຍອມ, ຍອມເສິກວ່າຊັ້ນເດ, ຍອມເສິກໂດນັລ ທຣຳ, ຍອມຈະຂໍໃຊ້ເງິນໂດລາ ເປັນໂດລາເປໂຕຣ. ເຈົ້າຊື້ຂ້ອຍນີ້ຈ່າຍເປໂຕຣ, ຂ້ອຍຂາຍເຈົ້າຂາຍເປັນໂດລາ, ຂ້ອຍຊື້ກໍເປັນໂດລາ, ແລກປ່ຽນກັບເຈົ້າເປັນໂດລາ. ຂ້ອຍຈະບໍ່ໃຊ້ເງິນຣູບອີກແລ້ວ, ຂ້ອຍຈະບໍ່ໃຊ້ເງິນຢວນອີກແລ້ວ, ຂ້ອຍຈະໃຊ້ໂດລາຢ່າງດຽວ. ເຈົ້າລົດຜ່ອນປ່ອນປົນໃຫ້ຂ້ອຍໄດ້ບໍ່? ເຈົ້າບອກໃຫ້ຢູເຄຣນເຊົາຍິງນ້ຳມັນຂ້ອຍໄດ້ບໍ່? ເຈົ້າບອກໃຫ້ຢູເຄຣນເຊົາຍິງນ້ຳມັນຂອງອີຣານໄດ້ບໍ່? ໂດນັລ ທຣຳວ່າ I try to my best. ໂດນັລ ທຣຳກໍບອກວ່າ ຂ້ອຍຊິລອງເບິ່ງ. ນັ້ນແຫຼະ ເພິ່ນຢາກໃຫ້ເງິນໂດລາລົ້ມຈົມ ມັນບໍ່ເປັນໃດ໋ ແມ່ນບໍ່ບຸນຍໍ? ບາດນີ້ເງິນໂດລາບໍ່ລົ້ມ ບາດນີ້ເງິນໂດລາແຮງແຂງຂຶ້ນ, ຄົນໃຊ້ຫຼາຍຂຶ້ນ, ເສດຖະກິດດີຂຶ້ນ. ຍຶດປະເທດທີ່ຂີ້ຕົວະ, ຫວຽດນາມກໍເຈີພີ່ນ້ອງ, ປະເທດໄທກໍເຈີຂໍ້ນີ້ນະ, ແປວ່າປອມແປງ ເອົາສິນຄ້າຈີນແລ້ວມາປ່ຽນປອມແປງຂາຍໄປອາເມລິກາ. ອາເມລິກາຈັບໄດ້, ຈັບໂຈນໄດ້, ກໍຈັບໂຈນໄດ້. ຣັດເຊຍຍອມ, ຍອມຂໍໃຊ້ໂດລາບາດນີ້. ເປັນຫຍັງຈຶ່ງຍອມຂໍໃຊ້ໂດລາ? ເງິນຢວນ ເງິນນະມັນບໍ່ໄດ້ແລ້ວ, ມັນເປັນກະດາດໄປເອງລະ ເງິນອັນຣູບເພິ່ນນັ້ນນະ. ແລ້ວນ້ຳມັນອີຣານຂົນໄປຊ່ອຍຢູເຄຣນ, ສັ່ງໂດຣນໄປຍິງຢູ່ທະເລກາສປຽນ, ສີ່ລຳຈົມລົງໃຕ້ທະເລພີ່ນ້ອງ. ອາວຸດ ນ້ຳມັນ ໂອ້ຍ ສົມນ້ຳໜ້າພີ່ນ້ອງເອີຍ. ເຮືອຈົມລົງກົ້ນທະເລ 1000 ກິໂລແມັດໄກຈາກປະເທດຢູເຄຣນ. ຢູເຄຣນສັ່ງສອນພີ່ນ້ອງ, ເຢັດແມ່ມຶງ, ມຶງໄປຂົນອາວຸດຈາກອີຣານຫວາ ມາຍິງຄົນຢູເຄຣນນີ້ນະ, ມາຂ້າຄົນຢູເຄຣນນີ້ນະ. ມຶງໄປຂົນອາວຸດມາຈາກອີຣານຫວາ? ຢູເຄຣນກໍເລີຍເຮັດເພິ່ນບາດນີ້ພີ່ນ້ອງ. ແກ້ແຄ້ນ, ຈັດການເຮືອລົ້ມໃຕ້ນ້ຳທະເລ, ຈັກເຮືອໃຜເຮືອຢາ, ອີຣານຮ້ອງໂວຍວາຍ, ຫຼຸບທຶນພີ່ນ້ອງ. ນ້ຳມັນກໍໄໝ້ໝົດ, ຈົມລົງກົ້ນທະເລເບິດ, ອາວຸດກໍຈົມລົງກົ້ນທະເລເບິດ. ບາດນີ້ໄປຂົນອາວຸດເກົາຫຼີເໜືອມາ, ຂົນທະຫານເກົາຫຼີເໜືອມາ ຢູ່ແຖວມັນຈູຣີພຸ້ນ. ຢູເຄຣນກໍສົ່ງອາວຸດໄປຍິງໄດ້ເສີຍພີ່ນ້ອງ. ຈັດການເຮືອລົດໄຟຂອງເກົາຫຼີເໜືອມານັ້ນ ເສັດແອແຍະພີ່ນ້ອງ. ບໍ່ທັນມາຮອດຣັດເຊຍຊ້ຳ, ເສັດຢູ່ພຸ້ນ ຢູ່ແຖວມັນຈູຣີ ແຖວອັນນັ້ນນະ ເຂດອັນບ່ອນໜາວພຸ້ນນະ. ມັນທຳລາຍໄດ້ເດ້ພີ່ນ້ອງເອີຍ. ຢູເຄຣນເກັ່ງເດ້. ບາດນີ້ເພິ່ນໝົດຫົນທາງໃດບາດນີ້. ໃນພື້ນທີ່ຂອງອັນນະ ໂດເນັດ ລູຮັນ ໃນແຖວອັນສະໂລວຽງ 40 ຫາ 50 ໝູ່ບ້ານເສຍໄປເບິດແລ້ວ. ຢູເຄຣນປິດລ້ອມ ຈັບທະຫານຣັດເຊຍປານຕົວໝູຕົວຄວາຍ, ໄລ່ເອົາຄືຕົວໝູຕົວຄວາຍ. ທະຫານຣັດເຊຍຢູ່ໃນຖ້ຳໃນຮູ, ຢູເຄຣນກໍເອົາໂດຣນໄປຢ່ອນລະເບີດໃສ່ ຕຸ້ມຕ້າມ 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 ລີ້ຢູ່ໃສກໍບໍ່ຢູ່. ຫງາຍທ້ອງ.